Hello Hello 大家好 大家好 ສະບາຍທຸກຄົນ. ຂໍຕ້ອນຮັບທຸກຄົນເຂົ້າສູ່ຄລິບການຮຽນພາສາຈີນກາງໃນຫ້ອງຮຽນເກັ່ງຈີນ 汉语棒棒哒 ເນາະ ກັບຂ້າພະເຈົ້າອາຈານແຈັກ ບຣາວ ຈາກ Facebook Fanpage ເກັ່ງຈີນ 汉语棒棒哒 ເນາະ. ເຊິ່ງວ່າມື້ນີ້ເຮົາຈະພານັກຮຽນມາທວນຄືນຄຳສັບ ທັງໝົດມີຢູ່ 14 ຄຳດ້ວຍກັນເນາະ. ຫຼັງຈາກທວນຄືນຄຳສັບແລ້ວ ເຮົາຈະພານັກຮຽນໄປອ່ານບົດຮຽນເນາະ 课文ເນາະ. 课文ມັນຈະເປັນແບບນີ້ເນາະ. ຫຼັງຈາກທີ່ອາຈານອ່ານໄປແລ້ວ ໃຫ້ທຸກຄົນນີ້ຕິດຕາມນະເນາະ ຟັງນຳກັນ ແລ້ວກໍໃຫ້ອອກສຽງຕາມຫຼັງອາຈານເລີຍເນາະ. ໄປ 我们看第43页 ເບິ່ງໜ້າທີ 43 ກ່ອນເນາະ 43 ເດີ. ໄປ 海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  玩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  沙子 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 工作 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 极了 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 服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  公司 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 上班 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 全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  风景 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 游泳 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 晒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  太阳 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 好，来，我们来看课文。 ບັດນີ້ປິ່ນມາໜ້າທີ່ ເປີດໜ້າທີ 42 ເນາະ 42 ອ່ານບົດຮຽນຄືນກ່ອນເນາະ. ບົດຮຽນບົດນີ້ມີຊື່ຫົວຂໍ້ວ່າ 我们在海边玩沙子 ເນາະ ແປວ່າພວກເຮົາຫຼິ້ນຂີ້ຊາຍຢູ່ແຄມທະເລເນາະ ຫຼືວ່າຢູ່ຫາດຊາຍກໍໄດ້. 来，我们一起读来。我们在海边玩沙子。我们在海边玩沙子。昨天是星期天。昨天是星期天。爸爸妈妈不上班。爸爸妈妈不上班。我们全家我们全家一起去海边玩儿。一起去海边玩儿。海边的风景海边的风景美极了。美极了。天很蓝。天很蓝。海也很蓝。海也很蓝。很多人很多人在海里游泳。在海里游泳。爸爸和妈妈爸爸和妈妈在海边打排球。在海边打排球。我和弟弟我和弟弟在海边玩沙子。在海边玩沙子。妹妹在海边妹妹在海边晒太阳。晒太阳。这一天好玩极了。这一天好玩极了。 ເອົາ ອາຈານຖາມຄືນເບິ່ງເດີ ຄຳວ່າ 昨天 ແມ່ນຫຍັງ? ມື້ວານເນາະ ມື້ວານ. ຕໍ່ໄປ 星期天 ວັນອາທິດ ວັນອາທິດເນາະ ວັນອາທິດ. 海边ເດ? ແຄມທະເລ ແຄມທະເລ ຫຼືວ່າທະເລ ຫາດຊາຍກໍໄດ້ເນາະ. 风景ເດ? 风景 ເພາະວ່າເບິ່ງຢູ່ໜ້າທີ 43 ເບິ່ງ 风景ແປວ່າຫຍັງ? 风景ແປວ່າທິວທັດ ແມ່ນບໍ່? ທິວທັດທຳມະຊາດຕ່າງໆເນາະ. ເພາະວ່າເບິ່ງຄືນເດີ ເຮົາຮຽນຜ່ານມາໝົດແລ້ວທຸກຄຳນີ້ນະເນາະ. ມື້ນີ້ອາຈານພາທວນຄືນຄຳສັບແດ່ ບົດເລື່ອງແດ່ເນາະ. ສຳລັບບົດຮຽນຢູ່ໃນຄລິບວິດີໂອໂຕນີ້ ອາຈານຊິພາຮຽນສ່ຳນີ້ກ່ອນເນາະ. ເຮົາທວນຄືນຄຳສັບແດ່ ແລ້ວກໍເປັນບົດເລື່ອງ ບົດອ່ານແດ່ເນາະ. ແລ້ວກໍຄລິບຕໍ່ໄປອາຈານຈະມາສອນຕື່ມວ່າເຮົາຈະຮຽນຫຍັງຕື່ມເນາະ. ໃຫ້ທຸກຄົນໄດ້ຕິດຕາມກັນ ແລ້ວກໍໃຜທີ່ເບິ່ງຢູ່ຕອນນີ້ ຫຼືວ່າໃຜທີ່ຄິດວ່າຄລິບວິດີໂອຂອງອາຈານມີສາລະເນາະ ກໍສາມາດກົດໄລ ຫຼືວ່າກົດແຊອອກໄປ ໃຫ້ຄົນຢູ່ຄອບ ຄົນໃນເຮືອນ ຫຼືວ່າໝູ່ຄູ່ທີ່ຮຽນພາສາຈີນໄດ້ເຫັນນຳກັນເນາະ. ແລ້ວກໍເຮົາມາເກັ່ງຈີນໄປພ້ອມກັນເນາະ ເກັ່ງຈີນໄປກັບອາຈານແຈັກ ບຣາວເນາະ. 好，这样了，拜拜，再走了，拜拜，再见。